ມີແຕ່ເທບພະບຸດມານັ່ງຟັງທຳມະຢູ່ສະຫວັນຊັ້ນດາວະດຶງ. ພະພຸດທະເຈົ້າກໍເລີຍບອກວ່າ ໃສ ຜູ້ໃດເປັນແມ່ພະພຸດທະເຈົ້ານີ້ ໃຫ້ກາຍຮ່າງເບິ່ງ ໃຫ້ກາຍຮ່າງເປັນນາງມະຫາມາຍາ ຄຸນໂຍມ. ແມ່ຂອງພະພຸດທະເຈົ້ານີ້ ໜ້າຕາເປັນຈັ່ງໃດ? ມີແຕ່ເທບພະບຸດເບິດຫັ້ນນະ ຄຸນໂຍມ ມານັ່ງຟັງ. ບາດນີ້ອີກຜູ້ໜຶ່ງລາວກໍເລີຍກາຍຮ່າງເປັນແມ່ພຸດທະເຈົ້າ. ພະພຸດທະເຈົ້າກໍເລີຍ ໂອ້ຍ ນີ້ຕົວແມ່ຂ້ອຍເປັນຈັ່ງຊີ້ເນາະ ໜ້າຕາແມ່ຂ້ອຍເປັນຈັ່ງຊີ້ ລາວໄດ້ບຸນຫຼາຍ ລາວເກີດ ລາວໄດ້ບຸນຫຼາຍ ອຸ້ມທ້ອງພະພຸດທະເຈົ້ານີ້ ລ້ຽງ ເກີດໄດ້ 7 ມື້ແມ່ກໍຕາຍ ແມ່ກໍສະຫວັນນະຄົດຕາຍ ໄປເກີດຢູ່ສະຫວັນຊັ້ນດຸສິດພຸ້ນ ຄຸນໂຍມ. ເບິ່ງບາລະມີຂອງຜູ້ນີ້ ຜູ້ນີ້ລາວ ກ່ອນທີ່ລາວຊິຕາຍ ລາວກໍເກີດເປັນນາງຜຸສະດີ ເອີຍ ນາງ ສິລິຫາມາຍາ ນາງ ແມ່ຂອງອັນພະເວດສັນດອນຫັ້ນນາ ຜຸສະດີ. ຜຸສະດີໄດ້ອະທິຖານໄວ້ວ່າ ຂໍໃຫ້ຂ້າພະເຈົ້າໄດ້ອຸ້ມທ້ອງຜູ້ມີບຸນມາເກີດ ອຸ້ມທ້ອງພະພຸດທະເຈົ້າຫັ້ນນາ ໄດ້ຕັ້ງຄັນເປັນພະພຸດທະເຈົ້າ ໃຫ້ຂ້າພະເຈົ້າຊະໄດ້ອຸ້ມທ້ອງລາວ. ຄົນມີບຸນຫຼາຍມັນກໍໄດ້ໄປເກີດໃນສະໄໝນັ້ນນະ ຄຸນໂຍມ. ອຸ້ມທ້ອງໄດ້ລູກອອກມາ 7 ມື້ ຕາຍ. ແມ່ໄດ້ບຸນຫຼາຍ ແມ່ເລີຍຕາຍ. ຕາຍປຶບໄປເກີດຢູ່ສະຫວັນຊັ້ນດຸສິດເລີຍເນາະ. ເອົາເວົ້າສູ່ຄຸນໂຍມຟັງ. ນີ້ລະຄຸນໂຍມ ບົດສວດອະພິທຳເຈັດນີ້ກະ ຖ້າແປກະຄືທຳມະທີ່ບໍ່ທ່ຽງ, ທຳມະທີ່ທ່ຽງ ຄືຄຸນງາມຄວາມດີທີ່ເຮົາສ້າງໄວ້ນີ້ລະ ເກີດແກ່ເຈັບຕາຍ ທຸກສິ່ງທຸກຢ່າງບໍ່ທ່ຽງແທ້ແນ່ນອນເນາະ ຄຸນໂຍມເນາະ. ເອົາ ສວດອັນທີໜຶ່ງນີ້ກະຄື ທີ່ໂຍມສວດນີ້ກະຄືຖວາຍພະພຸດທະເຈົ້າ ພະພຸດ ພະທຳ ພະສົງ. ອັນອາດຕະມາທີ່ສວດນີ້ກະຄືອະພິທຳ ເພື່ອໃຫ້ກັບຜູ້ຢູ່ ແລະກະຜູ້ເປັນ. ແລະກະອັນທີສາມນີ້ກະຄືສວດເພື່ອບອກເສັ້ນທາງໄປສະຫວັນ. ສວດອັນທີສີ່ນີ້ກະຄື ໃຫ້ຜູ້ຢູ່ໄດ້ເປັນສຸກ ໃຫ້ຜູ້ໄປໄດ້ໄປດີ. ອັນທີຫ້າຄືກວດນ້ຳ ໃຫ້ອ່ານໃຫ້ເພິ່ນຟັງ ເພາະວ່ານ້ອງຟັງພາສາບໍ່ອອກ. ອັນທີໜຶ່ງ Prayer sequence number one, paying homage to the Buddha, to the Dharma, and the Sangha. Gratitude, heaven of the 33. Higher Dhamma Sopatana, I mean, Sotapanna, and stream entry. Showing the way to heaven, chanting prayer. A prayer for all, may everyone find happiness, good fortune, and encounter only good things, both the living and the departed. Chanting prayers to dedicate merit to the deceased. ຕັ້ງໃຈເດີ.